ຕອນນີ້ບົວເງິນຢູ່ທີ່ເມືອງພູວົງ ແຂວງອັດຕະປື ພີ່ນ້ອງ ເບິດທາງຍ່າງແລ້ວເດ້ ທ່ຽງນີ້. ປີນ ໂອ້ໂຕ ປີນ ເລະເລີຍ. ຈັ່ງໃດ ຈະລົງມັນບໍ່ມື້ນີ້? ກະທັນຫັນນຳມື້ເຊົ້ານີ້. ໂອ້ ເພິ່ນວ່າຊິ ແມ່ລາວບໍ່ສະບາຍ ຕອນນີ້ໄປຍັງຢູ່ເຮືອນເອື້ອຍເພິ່ນ. ດຽວເຮົາຊິໄປຕໍ່ພີ່ນ້ອງ ໄປທາງພຸ້ນແຫຼະ ວຽງໄຊ. ອາກາດໜາວໆ ຢູ່ທາງນີ້ ຈັງຫວັດອັດຕະປື. ລົດໃຫຍ່ຜ່ານຈະສຽງດັງປະມານນີ້. ຂົວມີສອງຂົວຢູ່ນີ້ ຢູ່ຫ້ວຍເຕວ ຢູ່ເຂດເມືອງພູວົງເນາະ. ທາງນີ້ເປັນນ້ຳທີ່ເຂົາເຈົ້າຕັນ ເປັນເຂື່ອນກັ້ນນ້ຳຢູ່ໃຕ້ພຸ້ນ. ເອົາ ສະບາຍດີອີກເທື່ອໜຶ່ງພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນບ່າວລາວເຊັ່ນເກົ່າເໝືອນເຄີຍເນາະ. ກະຕອນນີ້ບົວເງິນຢູ່ທີ່ເມືອງພູວົງ ແຂວງອັດຕະປື ພີ່ນ້ອງເອີຍ. ກະດົນໆ ຈັ່ງໄດ້ມາທາງນີ້ເນາະ ຊິເຂົ້າສູ່ທາງຊົນນະບົດອີກເທື່ອໜຶ່ງ ເລາະທາງພີ້ເນາະ ຊິໄປຫາທີມງານທາງເມືອງພູວົງກ່ອນມື້ນີ້ເນາະ ທຸກຄົນເອີຍ. ດົນບໍ່ໄດ້ມາ ມື້ນີ້ກະຊິໄປອີກເທື່ອໜຶ່ງ. ໂອ້ ທາງພີ້ກະຊິປະມານນີ້ໄດ໋ທຸກຄົນເອີຍເນາະ ຊິເຂົ້າສູ່ເຂດເນາະ ເຂດຊົນນະບົດອີກຄັ້ງໜຶ່ງ ແຕ່ວ່າກະບໍ່ຮູ້ວ່າຊິພໍ້ທີມງານເພິ່ນຫຼືບໍ່ ກະໄດ້ນັດໄວ້ຢູ່ ແຕ່ວ່າບໍ່ຮູ້ຊິພໍ້ເພິ່ນຫຼືບໍ່. ເດ້ ໂອ້ ເຄື່ອງສຽງເພິ່ນ ໄປ ບາດນີ້ ໂອ້ ເຄື່ອງສຽງ ໜ້າຈະມາແຕ່ງານດອງແຫຼະ. ນີ້ແມ່ນຊິເຂົ້າສູ່ຊົນນະບົດແລ້ວ. ອາກາດໜາວໆ ຊ່ວງນີ້. ທັນວາຄົມນີ້ເລີ່ມໜາວ ຫຼືວ່າເດືອນ 12 ຕື່ນເຊົ້າມາບໍ່ ໄຟໄໝ້ປ່າ ໂອ້ ທາງນັ້ນ ຟ້າມືດຄຶ້ມນະ. ເຮົາຍາມເຊົ້າຈັ່ງຊີ້ ເຮົາຈະເຫັນຊາວບ້ານເພິ່ນໄປໄຮ່ໄປສວນ ເພາະວ່າຊ່ວງນີ້ກໍເປັນຊ່ວງລະດູເກັບກູ້ມັນສຳປະຫຼັງ. ເດ້ ເດ້ ທຸກຄົນເອີຍ ເບິດທາງຍ່າງແລ້ວເດ້ ທ່ຽງນີ້ ອອກຈາກຕົວເມືອງປັບ ເຈີທາງດິນແດງໂລດບາດນີ້. ມື້ນີ້ພາລຸຍໝອກແດງ ແຕ່ລົດໃຫຍ່ຜ່ານໄປນີ້ ໂອ້ໂທ້ ຄືບໍ່ໃຫ້ເວົ້າເດ້ທຸກຄົນເອີຍ. ທາງກະຍັງບໍ່ດີປານໃດ ເຮົາບໍ່ຢາກລຶ້ງແດ່ກັບເສັ້ນທາງບ້ານເພິ່ນນີ້ ຫີນຫຼາຍ. ໂອ້ ຫີນນີ້ຕະຫຼອດທາງ. ໂອ້ ໝ່ອງນີ້ເປັນໝ່ອງຮັບຊື້ມັນສຳປະຫຼັງ ຫຼືວ່າມັນຕົ້ນ. ໂອ້ໂຕ ປັ່ນ ຈັກໃຫຍ່ເດ້ປັ່ນ. ປັ້ນເນາະ ຊື້ມັນເປັນຫົວແດ່ ມັນແຫ້ງແດ່. ໂອ້ໂຫ ປີ້ນ ໂອ້ໂຕ ປີ້ນ ເລະເລີຍ. ໜັກ ອາກາດໜັກ ກິນຈົນວ່າເລະເລີຍ. ອັນນີ້ກະຊິເຂົ້າສູ່ໝູ່ບ້ານຂອງທີມງານຢູ່ທາງນີ້ ວ່າຊິເປັນໃຜ ພາທຸກຄົນມາເບິ່ງນຳກັນເດ້ ເພາະວ່າເປັນບ້ານເພິ່ນຢູ່ໃນທາງເຂດນີ້ນະ. ແຕ່ວ່າເຮົາກໍບໍ່ຮູ້ວ່າເພິ່ນຍັງຢູ່ເຮືອນຫຼືບໍ່ເດ້ມື້ນີ້ ກະເດີນທາງມາ ນັດກັນແຕ່ເມື່ອວານນີ້ແຫຼະ ແຕ່ວ່າຖ້າເຮົາມາຮອດ ເພິ່ນວ່າໃຫ້ເຮົານະໂທຫາເພິ່ນ ກະບໍ່ແນ່ໃຈວ່າເພິ່ນຢູ່ບ້ານຫຼືບໍ່. ຂົວຂ້າມຫ້ວຍກະທາ ໂອ້ ມີນ້ຳຢູ່ຫ້ວຍ. ຂາວຈັ້ວ ມີລົດບັນທຸກຜ່ານເດ້. ໂອ້ ບໍ່ແນ່ໃຈວ່າບ່າວສີຢູ່ຫຼືບໍ່ລະ. ທາງນີ້ເປັນໂຮງຮຽນ. ໂອ້ ອາກາດໜາວ ໜາວ ຮອດພີ້ກະໜາວທຸກຄົນເອີຍ. ຢູ່ບ້ານບໍ່ນໍ ບໍ່ນີ້ເດີ. ບາ ເຂົ້າໄປເຮືອນເພິ່ນກ່ອນ. ນີ້ເດ້ ທາງເຂົ້າເຮືອນ ບໍ່ຮູ້ວ່າຢູ່ຫຼືບໍ່ເດ້. ມາຮອດແລ້ວບໍ່ເຫັນບັດນີ້. ເອົ້າ ໄປໃສແລ້ວເນາະບັດນີ້ ໝໍນີ້. ໂອ້ ບັນຍາກາດບ້ານເພິ່ນ. ມິກ ຊີເດ້ ໄປສວນແລ້ວບໍ່? ຜົວເຈົ້າເດ້? ໂອ້ ເອົາມາບໍ່ພໍເພິ່ນອອກໄປສວນແຫຼະ. ເອົ້າ ດຽວຊິໂທຫາເພິ່ນກ່ອນ ເພິ່ນຊິໄປນຳບໍ່? ໜ້າຈະໄປຫຼົກມັນຖອນມັນບ່າວສີເພິ່ນ. ມາຮອດບໍ່ເຫັນເພິ່ນບັດນີ້. ຢູ່ຫັ້ນແມ່ນເຮືອນພີ່ນ້ອງ. ສາວມາເອົາຜົວຢູ່ໄທນີ້. ໂທຫາມັນກ່ອນ ມັນຢູ່ສວນເລີຍ. ໂລ ຈັ່ງໃດ ຈະຫຼົກມັນບໍ່ມື້ນີ້? ໂອ້ ກໍມາຮອດບ້ານຈັ່ງໃດນີ້. ເຈົ້າຈະໄປຫຼົກມັນບໍ່ມື້ນີ້ ຫຼືວ່າຊິໄປທາງໃດ? ໂອ້ ຢູ່ໃສ? ແມ່ນໆ ຢູ່ໃສ? ນີ້ໆ ຢູ່ເຮືອນນີ້ ມາຫຼິ້ນເກມຢູ່ເຮືອນ. ໂອ້ ທາງໃດ? ໄປທາງເຮົາໄປຫາກິນແລ້ວກະແວະ ມັນມີທາງໄປດອກ. ໂອ້ ຊິພໍ້ເຈົ້າບໍ່ມື້ນີ້? ພໍ້ຢູ່ ຢູ່ນີ້ແຫຼະ. ໂອ້ຍ ເພິ່ນໄປເບິ່ງແມ່ບໍ່ສະບາຍ ຢູ່ເຮືອນເອື້ອຍ. ແມ່ນໆ ມັນເປັນແບບກະທັນຫັນນະມື້ເຊົ້ານີ້. ໂອ້ ເພິ່ນວ່າຊິຂາຍອັນນີ້ເຂົ້າຕົ້ມກັບອັນນີ້ມັນແກ້ວນີ້ ຢູ່ງານນີ້ ມີຢູ່ດອກ ຕຽມໂຕນີ້ ຢູ່ລຸ່ມນີ້. ໂອ້ ມີງານບໍ່ຢູ່ຫັ້ນ? ແມ່ນ. ຂ້ອຍວ່າຊິໄປວຽງໄຊພຸ້ນເລີຍເດ້ນີ້ ຄັນວ່າບໍ່ໄດ້ໄປຫາກິນຫັ້ນ. ໂດຍ ໂດຍ. ຂໍໃຫ້ຫາຍໄວໆເດີ. ໂດຍ ໂດຍ. ໂອ້ ບໍ່ໄດ້ໄປນຳນະລຸງເອີຍ. ບໍ່ເປັນຫຍັງມື້ໜ້າ. ໄດ້ແລ້ວ ໂອເຄ ໂອເຄ ໄປຊິໄປເອົາໄກ່ຢູ່ສວນນີ້. ໂອເຄ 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 ມາ ຂໍໃຫ້ຫາຍໄວໆ. ດຽວຕອນນີ້ເຮົາມາຮອດບ້ານເພິ່ນແລ້ວພີ່ນ້ອງ ພໍດີບໍ່ພໍ້ທາງທີມງານເພິ່ນ ຄືແມ່ລາວບໍ່ສະບາຍ ຕອນນີ້ໄປຍັງຢູ່ເຮືອນເອື້ອຍເພິ່ນ. ດຽວເຮົາຊິໄປຕໍ່ພີ່ນ້ອງ ໄປທາງພຸ້ນແຫຼະ ວຽງໄຊ ຍັງຊິເດີນທາງຕໍ່ອີກ ມາບໍ່ພໍ້ເພິ່ນເລີຍ. ດຽວມື້ແລງກໍຈະຊິມາແວ່ນ້ອງຊາຍເພິ່ນຢູ່ທາງພີ້ອີກ. ເອົາ ນີ້ຄືເຮືອນຂອງທີມງານທາງນີ້ ແຕ່ວ່າມາບໍ່ເຫັນເພິ່ນ. ເອົາ ໄປຕໍ່. ວ່າເປັນໝູ່ບ້ານທີ່ບໍ່ໄກຈາກຕົວເມືອງຫຼາຍປານໃດ ປະມານຢູ່ 20 ຫຼັກ 20 ໂລ ປະມານນັ້ນ. ຊິຮອດວຽງໄຊ. ຄືໝູ່ບ້ານຂອງພີ່ນ້ອງຊົນເຜົ່າເກົ່າ. ອ້າຍນີ້. ເຫັນແນ່ວ່າເຮົາມາມື້ນີ້ຍັງບໍ່ມີລົດໃຫຍ່ແລ່ນຜ່ານ ແຕ່ລົດໃຫຍ່ແລ່ນຜ່ານ ໂອ້ ຂີ້ໄງ່ບໍ່ໃຫ້ເວົ້າເດີ ທາງເຂດນີ້ ຂີ້ໄງ່ຂີ້ຝຸ່ນບໍ່ໃຫ້ເວົ້າ ເຕັມທີ່. ໂອ້ ໝູນ້ອຍແລ່ນ ແບບໝູປ່າເນາະ ໝູປ່າ. ເອົາ ການເດີນທາງຄັ້ງນີ້ ເຂົາເຈົ້າຈະໃຊ້ລົດໄຖ. ການເດີນທາງເນາະ. ໂອ້ ທຸກຄົນເອີຍ ທາງໜ້ານີ້ຄືພູເຂົາເດ້ ແຕ່ວ່າຈະບໍ່ສູງ ພູທາງນີ້ ມັນເປັນພູທີ່ບໍ່ຄ່ອຍມີຕົ້ນໄມ້ໃຫຍ່ ມີແຕ່ພະລານຫອກພະລານຫີນ.